ວັນທີ 6 ເດືອນ 1 ປີ 2026 ຢູ່ທີ່ເມືອງມິດໂດທາວ ເຂດນາປາ ລັດຄາລິຟໍເນຍ. ອັນບັນຍາກາດຕອນນີ້ແມ່ນທີ່ພັກພາອາໄສຂອງລູກຫຼານທີ່ມາເຮັດວຽກເຮັດງານຢູ່ເມືອງມິດໂດທາວ. ຂ້າພະເຈົ້າໄດ້ມາຢ້ຽມຢາມລູກຫຼານແຕ່ມື້ວານມື້ກ່ອນພຸ້ນເນາະ. ມື້ວານມື້ກ່ອນກໍຝົນຕົກຕະຫຼອດທັງວັນທັງຄືນ ກໍພາເຂົາເຈົ້າໄປທ່ຽວຫຼິ້ນທາງເຂດເມືອງຊານຕາໂຣຊາ ຈັບຈ່າຍໃຊ້ສອຍ ຊິບປິງ ຊັອບປິງ. ມື້ນີ້ກໍຊິໄດ້ຕຽມຕົວເດີນທາງກັບບ້ານແລ້ວ. ອັນນີ້ແມ່ນທີ່ພັກຂອງເພິ່ນ. ກັບບ້ານແຊນໂຮເຊເຮົາແລ້ວມື້ນີ້. ມື້ນີ້ອາກາດດີ ມື້ນີ້ຟ້າ ແສງຕາເວັນຂຶ້ນລະ ແສງຕາເວັນຂຶ້ນພຸ້ນລະ. ກໍບໍ່ໄດ້ໄປທ່ອງທ່ຽວເບິ່ງບໍ່ນ້ຳຮ້ອນ ເບິ່ງນ້ຳເກືອແຮ່ ເພາະວ່າມັນຝົນຕົກ ກໍບໍ່ໄດ້ໄປລະ. ນີ້ເຖິງເວລາກັບລະ ກໍເລີຍຊິໄດ້ກັບບ້ານ. ຫຼັງຈາກທາງຂ້າງໃນເຂົາເຈົ້າຕຽມອາຫານເຊົ້າ ປັ້ນເຊົ້າກັນ ແລ້ວກໍຊິເດີນທາງກັບ. ອັນນີ້ເຂົ້າມາຂ້າງໃນແລ້ວຕອນນີ້. ນີ້ກຳລັງປັ້ນເຊົ້າເນາະ ເພາະວ່າຊິອອກເດີນທາງແລ້ວ. ອັນນີ້ກໍຍາແມ່ໃຫຍ່ເພິ່ນ ປ້າພານເພິ່ນແຫຼະ ແມ່ພານ ແມ່ສາວແປດ ມາຢືນນຳກັນ. ອັນນີ້ກໍບໍລະວິນ ຜູ້ໃດຈື່ໄດ້ບໍ່ ແຖວບ້ານນາຊູ ຂົນນົກເຮົານະ. ນີ້ແຫຼະ ປົ່ນປາບ້ານເຮົານະ ຈັກວ່າມັນຈະເປັນບ້ານອີແປງ ທອງ ນ້ຳປາ. ເອົາຊະ ເອົາມາ ມາກິນເຂົ້າ ກິນເຂົ້າ ປັ້ນເຂົ້າເຊົ້າກັນ. ມື້ວານກັບກິນ ມີແຕ່ກິນກັບກິນ ເພາະວ່າຝົນຕົກ ໄປທ່ຽວໃສກໍບໍ່ໄດ້. ໄດ້ໄປຊານຕາໂຣຊາຫັ້ນ ໄປຊັອບປິງກັນຄ່ຳ ແລ້ວກັບຄືນມາ. ມີແຕ່ກິນກັບກິນລະ ວ່າຊັ້ນຊະ. ມັນບັດກິນປົ່ນປາມາຖ່າຍ ໂອ້ຍ ບັດຖ່າຍຮູບເຂົາບໍ່ເຫັນຕົວເອງເນາະ. ໂອ້ໂຫ ແນວໃດນີ້ ເອົາໃໝ່ກ່ອນ ເອົາມາກ່ອນ ມາ ມາ ເໝືອນກັນນະ. ຕຸ້ຍຍັງໄປໄທ ຕຸ້ຍເດ້ ຕຸ້ຍ ເຫັນຮູບເຈົ້າແລ້ວບໍ່? ຍັງແລ້ວເວີຍ ກໍຢາກເຮັດໃຫ້ມັນຄລິບດຽວນີ້ເນາະ. ໄດ້ຄລິບດຽວ ໄດ້ຄລິບດຽວ. ໂອເຄ ປັ້ນເຂົ້າເຊົ້າກ່ອນເນາະ ແລ້ວຈັກໜ້ອຍກໍຊິເດີນທາງກັບບ້ານແຊນໂຮເຊເຮົາລະ. ເອົາ ບາຍບາຍພີ່ນ້ອງ. ມານາປາ ໄປນ້ຳຮ້ອນ ຍັງບໍ່ໄດ້ໄລຟ໌ສົດປານນີ້.